ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວໝົດທຸກທ່ານ. ມື້ນີ້ສົມແພງມີຂ່າວທີ່ກະຕຸ້ນໃຈ ໂດຍການບິນອະວະກາດຈີນ ໄດ້ມີເຫດການສຳຄັນເກີດຂຶ້ນອີກ ຄືໄດ້ຮັບສະໝັກນັກບິນອະວະກາດສັນຊາດຕ່າງປະເທດເປັນຄັ້ງທຳອິດ. ໃນທີ່ສຸດ ຊາຍໜຸ່ມຊາວປາກິສຖານສອງຄົນໄດ້ເຂົ້າຮອບ ແລະ ຈະມາຝຶກຊ້ອມຢູ່ຈີນໃນໄວໆນີ້. ໃນອະນາຄົດ ຜ່ານການສອບເສັງ ໜຶ່ງໃນສອງຄົນນີ້ຈະມີໂອກາດໄປເຮັດວຽກຢູ່ໃນສະຖານີອະວະກາດຈີນ. ນີ້ບໍ່ແມ່ນເລື່ອງທຳມະດາໃດ. ມັນໝາຍຄວາມວ່າສະຖານີອະວະກາດຈີນໄດ້ເປີດປະຕູຕໍ່ໂລກ ແລະ ຕ້ອນຮັບແຂກຢ່າງເປັນທາງການ. ບໍ່ວ່າທ່ານຈະເປັນຄົນປະເທດໃດກໍຕາມ, ຖ້າແນມແຕ່ວ່າທ່ານມີຄວາມສາມາດກໍມາໄດ້. ລາວກັບຈີນມີຊາຍແດນຕິດຈອດກັນ, ບ້ານໃກ້ເຮືອນຄຽງກັນ, ທາງລົດໄຟລາວຈີນກໍສະດວກສະບາຍ. ສະນັ້ນ ພໍ່ແມ່ພີ່ນ້ອງກໍລອງຄິດເບິ່ງດູວ່າ ບ້ານເຮົາມີຊາວໜຸ່ມຜູ້ໃດບໍ່ທີ່ມີຄວາມສາມາດ ແລະ ຢາກຂຶ້ນໄປສູ່ອະວະກາດ? ມີບໍ່? ສົມແພງບໍ່ໄດ້ເວົ້າຫຍອກເດີ. ຜູ້ທີ່ຮຽນເກັ່ງ, ຜູ້ມັກອອກກຳລັງກາຍ ແລະ ຜູ້ນິຍົມດາລາສາດທີ່ມັກຊົມດວງດາວໃນກາງຄືນ ມາຫຼໍ່ຫຼອມຕົນເອງແຕ່ດຽວນີ້ໄດ້ເລີຍ. ໃນບັນຊີລາຍຊື່ເທື່ອໜ້າ ກໍອາດຈະແມ່ນເຖົ້າໃດເຖົ້າໜຶ່ງຈາກ ສປປ ລາວ ໄດ້ບິນຂຶ້ນສູ່ສະຖານີອະວະກາດ. ຢູ່ໃນອະວະກາດກໍບໍ່ມີດ່ານກວດວີຊາ, ບໍ່ມີດ່ານຈະລາຈອນ. ພວກເຮົາເປັນເພື່ອນບ້ານໃກ້ຄຽງກັນ, ໄປພຸ້ນກິນປາ, ມາພີ້ກິນເຂົ້າ, ໄປຫຼິ້ນໄປຢາມຮອດເຮືອນຮອດຊານກັນ. ແລ້ວຢ່າລືມເອົາກາເຟລາວມານຳເດີ ເພື່ອໄດ້ຈິບກາເຟລົມກັນກັບພີ່ນ້ອງປາກິສຖານ. ຄວາມຝັນນີ້ບໍ່ຕ້ອງຊື້ປີ້, ຖ້າບັນລຸຜົນເປັນຈິງກໍຖືວ່າດີທີ່ສຸດ. ສູ້ໆເດີ ພໍ່ແມ່ພີ່ນ້ອງປະຊາຊົນລາວເຮົາ. ສົມແພງຫວັງວ່າໃນມື້ໃດມື້ໜຶ່ງຂ້າງໜ້າ ນັກບິນລາວກໍສາມາດຊູທຸງຊາດລາວທັກທາຍສະບາຍດີຈາກສະຖານີອະວະກາດໄດ້. ເອົາລະ ທ່ານຜູ້ຊົມທີ່ຮັກແພງ, ມື້ນີ້ສົມແພງຂໍເວົ້າຮອດເທົ່ານີ້ກ່ອນ. ຂອບໃຈທ່ານທີ່ໄດ້ຕິດຕາມຮັບຊົມ, ແລ້ວພົບກັນໃໝ່ໃນລາຍການໜ້າ. ສະບາຍດີ.